ເອົາ ຖ້າບໍ່ຮ້າຍ ຖ້າບໍ່ຜິດກັນ ເປັນຫຍັງຢູ່ນຳກັນບໍ່ໄດ້? ບ່າວຕຽງກໍຂ້ອງໃຈໝ່ອງນີ້ ມັນຕ້ອງມີແນວແຫຼະ ມັນຕ້ອງມີແນວ ແລະບ່າວຕຽງກໍເລີຍຕັດສິນໃຈບອກນ້ອງໄລວ່າ ໃຫ້ນ້ອງໄລກັບເມຍນະເມືອຢູ່ເຮືອນເມຍກ່ອນ ຕັດບັນຫາຊະ ມີແຕ່ວ່າໃຫ້ປ່ອຍເຂົາຕາມເວນຕາມກຳ ຄືເອົາຫຼັກສູດພະພຸດທະເຈົ້າ ເຮົາບໍ່ໄປຫຍຸ້ງກັບຄົນພານຫັ້ນນະ ແມ່ນລະ ເພາະເຮົາຊິໄປເກາະແກະຫຼາຍ ມັນກໍມີເຮັດ ມີແຕ່ເພີ່ມໂທດໃຫ້ເຮົາພ້ອມໄດ໋ ເຮົາຊິເປັນໂທດໄປທັງປວດຫົວນຳ ຄິດແລ້ວນະ ຖ້າໄປຢືນໃຫ້ເຂົາດ່າເນາະ ແມ່ນ ວ່ານີ້ກໍໄດ້ ກໍບໍ່ແມ່ນວ່າແລ້ວພີ່ນ້ອງ ງານພໍ່ແມ່ເຮົາລ້ຽງເຮົາມາແທ້ກໍຍັງວ່າ ເພິ່ນກໍຍັງບໍ່ໄດ້ປານນີ້ກັບເຮົາຫັ້ນນະ ມື້ວານນີ້ຊ້ຳໄປຢືນໃຫ້ທາງນ້ອງໆເພິ່ນດ່າ ມັນແບບວ່າມັນບໍ່ຄັກປານໃດແລ້ວເນາະ ພໍ່ແມ່ພີ່ນ້ອງທີ່ເປັນຢູທູບກໍໄດ້ ບໍ່ຢາກໃຫ້ເຂົາໄປວົນປານໃດ ໂດຍ ພີ່ນ້ອງເອີຍ ຕາມເບິ່ງໆ ແລ້ວກໍໄປວົນ ມັນກໍຊິຜ່ານມາຮອດພີ້ຄືເກົ່າອີກ ແມ່ນ ທາງທີມງານອື່ນໆກໍພໍແລ້ວ ບໍ່ຕ້ອງເຂົ້າໄປຫຍຸ້ງກັບເຂົາເຈົ້າເນາະ ຄັນໄປຫຍຸ້ງມີບັນຫາມາກໍ ມັນມາຮອດບ່າວຕຽງຄືເກົ່າອີກ ບໍ່ຈົບອີກຫັ້ນນະ ແລກໆກໍມາຈາກທີ່ຢູທູບກໍໄປຖ່າຍຫັ້ນແຫຼະ ຕະກີ້ກໍບໍ່ໄດ້ມີຫຍັງ ກໍມີບັນຫາວ່າ ມັນມີບັນຫາແຫຼະ ກໍຜູ້ໃຫຍ່ກໍໃຫ້ເພິ່ນ ໃຫ້ເຂົາໄປແກ້ອີກ ກໍບໍ່ວິດເຮົາຄືເກົ່າ. ມາ ມາກິນເຂົ້າມາ ເປັບຊີ ເອົາເປັບຊີໃຫ້ເພິ່ນແດ່ ເປັບຊີຂວດໃຫຍ່ ເຮີ້ຍ ຊິເປັນໄປຊະ ເຂົ້າມາໂລດ ເປັບຊີ ເປັບຊີ ເປັບຊີຂວດໃຫຍ່ ຕິດຕໍ່ ຊົງຫຍັງຫັ້ນນະ ໂອ້ ຄັກເລີຍເນາະ ໄຟດຳບໍ່? ກາແຟຊິຫາຍໃສ່ຖົງບໍ່? ກິນດີຫຍັງ? ກາແຟນົມນີ້ບໍ່? ເອີ ເອົາມາໃສ່ຈອກມາເບິ່ງດູ ຍັງບໍ່ທັນແລ້ວບໍ່? ອ່ະ ພີ່ນ້ອງ ສະບາຍດີເດີພີ່ນ້ອງ ສະບາຍດີຍາມບັນຍາກາດຕອນບ່າຍໆເນາະ ມື້ນີ້ກະ ວາລີກຳລັງຊິອອກໄປ ອັນນ່າ ພຸ້ນແຫຼະ ໄປເບິ່ງວຽກເບິ່ງງານ ໄປ ອາດຈະໄດ້ໄປສັ່ງສັງກະສີຕິ ໃຫ້ນ້ອງບຸນທະວີ ນ້ອງສາຍຟ້າ ແຕ່ວ່າເບິ່ງກ່ອນເນາະ ບໍ່ຮູ້ວ່າມັນຊິໄດ້ຂຶ້ນໄດ້ລົງບໍ່ ຫຼືວ່າຈັ່ງໃດ ເພາະວ່າພາຍຸເຂົ້າອີກແລ້ວ ຝົນຫາກໍເຊົາຕົກນີ້ກໍໄດ້ພີ່ນ້ອງເອີຍ ເດີ ຄິດວ່າເພິ່ນຊິເບິດ ແຕ່ກໍຍັງບໍ່ເບິດຢູ່ ຝົນກໍໄດ້ ເອົ້າ ມື້ນີ້ກໍ ວາລີກຳລັງຊິອອກໄປ ແລ້ວກໍເລີຍມາແວະຖາມຂ່າວເນາະ ຖາມຂ່າວທາງບ່າວຕຽງ ຫຼືວ່າຜູ້ເປັນອ້າຍນີ້ແຫຼະ ຜູ້ເປັນອ້າຍບ່າວລີນີ້ແຫຼະ ເພາະວ່າກໍມື້ວານນີ້ກໍເຫັນມັນເລື່ອງລາວທີ່ມັນບໍ່ຄ່ອຍດີປານໃດເນາະ ກໍບໍ່ຕ້ອງເວົ້າຫຼາຍ ພີ່ນ້ອງກໍຄືຊິພໍຮູ້ຈັກແລ້ວແຫຼະເນາະ ທີ່ມັນເລື່ອງລາວທີ່ມັນເກີດຂຶ້ນກັບບ່າວຕຽງເພິ່ນມື້ວານນີ້ ພີ່ນ້ອງເອີຍ ວ່າມັນເປັນແນວໃດ ທີ່ໄປທີ່ມາ ບ່າວລີກໍບໍ່ໄດ້ຮູ້ດອກ ເພາະວ່າບໍ່ໄດ້ໄປທາງນັ້ນແຕ່ດົນແຫຼະ ຫຼາຍເດືອນແລ້ວນະພີ່ນ້ອງ ໄປຕັ້ງແຕ່ຊ່ວງໃຜຕະກີ້ ຊ່ວງໄປຢ້ຽມນ້ອງອ້ອມບໍ ຕອນນັ້ນແຕ່ເຫິງໆແຫຼະພີ່ນ້ອງ ຫຼາຍເດືອນແລ້ວບໍ່ໄດ້ໄປ ແຕ່ວ່າແບບມື້ວານນີ້ກໍໄດ້ຮັບຂ່າວທີ່ມັນບໍ່ຄ່ອຍໂອເຄປານໃດເນາະ ມາກິນເຂົ້າ ກໍເລີຍຊິມາແວະຖາມຂ່າວຖາມຄາວກ່ອນ ເປັນແນວໃດ ພີ່ນ້ອງເອີຍ ໄປຫາມຸມກ້ອງກ່ອນ ໂອເຄ ແບັດແລ້ວບັດນີ້ ປຶບ ໂອເຄ ອ່ະ ໄດ້ຢູ່ບໍ່? ຕັ້ງພຸ້ນລະ ກ້ອງໜ້າເອົາບໍ່? ມາ ມາ ອ່ະ ນີ້ໄມ້ນີ້ ໄປເດີ ກິນເຂົ້ານຳກັນ ມາ ພີ່ນ້ອງເອີຍ ພີ່ນ້ອງມາ ກິນເຂົ້າ ກິນເຂົ້າ ຊຸບເຫັດບໍ່? ຊຸບເຫັດ ໃສ່ປາບໍ່? ບໍ່ໃສ່ດອກ ໃສ່ປາ ບ້າ ຢ່າເວົ້າເລີຍ ບໍ່ໃຊ່ປາໃຊ່ກົບອີກແລ້ວ. ເປັນບໍ່ແນ່ເດ້. ເອີ ມາ ພີ່ນ້ອງ ກິນເຂົ້າ ເຂົ້າໃໝ່ ເຂົ້າໃໝ່. ມັນບໍ່ມີດອກ ເພາະວ່າ ໃນເຮືອນກໍບໍ່ຄ່ອຍໄດ້ ແມ່ນ ເພິ່ນບໍ່ໄດ້ເຮັດນັ້ນແຫຼະ ກັບສັດເນາະ. ບໍ່ໄດ້ເອົາມາໄວ້ກໍ ມາ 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 ກິນເຂົ້າ ກິນເຂົ້າ ກິນເຂົ້ານຳກັນເດີ ພີ່ນ້ອງເດີ. ແຊບໆ ບໍ່ມີໝ່ອງເຈັບໝ່ອງຊ້ຳນະວ່າ. ເຈັບຊ້ຳ ບໍ່ມີດອກ. ມັນຈະເຈັບໃຈແນ່ບໍ່? ເຈັບໃຈນະ ເຫັນບໍ່? ໄດ້ເຫັນມັນ ລາວສັດລົງໄມ້ລົງມືຄືຖືກຢູ່ດອກ. ດຽວລາວລົງຜູ້ດຽວແລ້ວບໍ່? ລົງຜູ້ດຽວຮະ. ມາ ວ່າຊິມາລົງຈະຂ້ອຍຫວາ? ຂ້ອຍກໍຢາກໃຫ້ລົງຢູ່. ຢາກໃຫ້ລາວເປີດກ່ອນນະ. ເອົາອີ່ຫຼີ ເຮົາປ້ອງກັນໂຕແລ້ວບໍ່ຜິດໄດ໋ພີ່ນ້ອງ. ບໍ່ຜິດເນາະ. ຕາມຫຼັກກົດໝາຍແມ່ນ ຖ້າເຂົາຕີເຮົາກ່ອນ ເຮົາສວນນະບໍ່ຜິດ ເພາະວ່າເຮົາປ້ອງກັນໂຕເດ້. ຖ້າວ່າເຮົາລົງກ່ອນ ເຮົາຜິດ ເຮົາຜິດ. ໃຫ້ລາວໃສ່ກ່ອນຢູ່. ບາດດຽວເທົ່ານັ້ນແຫຼະໄປ ບໍ່ດີວ່າ. ບໍ່ດີຂໍບາດດຽວແຫຼະ ສ່ຳນັ້ນນະ. ໂອ້ຍ ພີ່ນ້ອງເອີຍ. ແຕ່ກໍບໍ່ຢາກເຮັດນ້ອງເພິ່ນດອກເນາະ. ກໍແມ່ນ ເອີ ຄິດວ່າມັນແບບ ຄືນ້ອງເພິ່ນຍັງນ້ອຍຫັ້ນນະ ກໍແບບ ໂອ້ຍ ແຕ່ວ່າມັນກໍ ມັນນ້ອຍກໍບໍ່ສົມນ້ອຍຫັ້ນນະ. ມັນຮູ້ສຶກວ່າມັນຈອງຫອງເນາະ. ບາງທີກໍເກີນໄປ. ບໍ່ສົມຄວນນະ. ເຊື່ອວ່າຫຼາຍຄົນເບິ່ງນຳແຫຼະກໍ ບໍ່ລີວ່າແບບວ່າໝັ່ນໄສ້ນຳຫຼາຍນະ ຫຼາຍແຮງ. ແມ້ແຕ່ທີມງານເຮົາເອງນີ້ກໍຫຶນຫັ້ນນະ ແຕ່ວ່າເຮົາກໍນີ້ກັນ ບໍ່ເຮັດແນວທີ່ມັນບໍ່ດີຫັ້ນແຫຼະ. ມີຫຍັງກໍເຕືອນສະຕິກັນ ແຕ່ວ່າເຊື່ອວ່າຫຼາຍຄົນນອກຈາກທີມງານນີ້ກໍບໍ່ໜ້ອຍແຫຼະ ບໍ່ລີວ່າ ທີ່ເພິ່ນເບິ່ງເພິ່ນຫຶນນຳຫັ້ນນະ. FC ເພິ່ນແຊັດມາຖາມບ່າວຕຽງຢູ່ ຈັກຄົນຢູ່ໃສລະ ມື້ຄືນໃຫ້ໄປຈັດການໃຫ້ບໍ່? ບ່າວຕຽງບໍ່ ປານນັ້ນເລີຍບໍ່? ແບບວ່າ ໂອ້ຍ ບ່າວຕຽງອະ ມັກນະ ເຮົາກໍບໍ່ໄດ້ຢາກເຮັດໃຜຢູ່ແລ້ວ ທຸກມື້ນີ້ເຮົາກໍຢາກ ເວົ້າງ່າຍຄືເຮົາຍຶດໝັ້ນໃນຄວາມດີໄວ້ເນາະ. ແມ່ນ ພໍແລ້ວ ພີ່ນ້ອງນະ. ຄືເຮົາຢາກເຮັດແລ້ວກໍໄດ້ ບໍ່ຍາກ. ທີມງານເຮົານີ້ຮຸບກັນໄປ ມັນເຖິງວ່າບໍ່ໃຊ້ອັນນີ້ກໍໄດ້ ເອົາຂໍ້ກົດໝາຍໄປໃຊ້ກັບລາວກໍໄດ້. ລາວກໍເຕັມຕີນຢູ່ແລ້ວລາວ ແຕ່ວ່າເຮົາກໍບໍ່ເຮັດ. ບໍ່ໄດ້ຈັກ ເບົາຫຼີບໍ່ໄດ້ຈັກ ຮູ້ຈັກນ້ອງເພິ່ນສ່ຳໃດ ເຖົ້າໄຊ ເຖົ້າໄຊ ບໍ່ໄດ້ເຄີຍເຫັນຈັກເທື່ອ. ນະ ເຈົ້າບໍ່ໄດ້ຄ່ອຍຂຶ້ນໄປທາງນັ້ນ. ແຕ່ວ່າທ້າວໄລນີ້ເຫັນ ກັບນ້ອງເຕນີ້ຮູ້ຈັກຢູ່ ເຄີຍຄຸຍກັນຢູ່. ບ່າວຕຽງກໍແຕ່ກ່ອນກໍບໍ່ໄດ້ຮູ້ກັນຄັກປານໃດດອກ ເພາະວ່າຂ້າມາ ເພິ່ນມາເອົານ້ອງຕຸກນີ້ແຫຼະ. ປະມານນັ້ນ. ເອົາເລົ່າໃຫ້ຟັງແດ່ ສັ້ນໆ ລັດໆໄປກໍໄດ້ ຈະວ່າມັນຍາວໂພດ. ສັ້ນໆກໍ ເອົາເລົ່າແບບ ເອົາແຕ່ຕົ້ນໆກໍໄດ້ ກ່ອນຊິຕັດສິນໃຈໄປນະ. ກ່ອນຊິຕັດສິນໃຈໄປແມ່ນທາງເອື້ອຍຈູດີ້ ຜູ້ເພິ່ນຊື້ທີ່ໃຫ້ ແຕ່ວ່າບໍ່ແມ່ນເງິນເພິ່ນຜູ້ດຽວດອກ ມີທາງອື່ນອີກ ເພິ່ນຊ່ອຍມາ ໂທນຳບ່າວຕຽງຕັ້ງແຕ່ຢູ່ປາກເຊ. ເບິ່ງ ເພິ່ນບອກວ່າ ໂດຍ ໃຫ້ໄປເຄຍເບິ່ງແດ່ ເຫັນຫຼາຍຄູ່ຫຼາຍຄົນເຂົ້າໄປຖ່າຍແລ້ວມັນກໍຍັງເຄຍກັນບໍ່ຕົກແຕກ ເລື່ອງເຮືອນເລື່ອງຊານ ແລ້ວກະເລື່ອງນ້ອງຕຸກນ້ອງຕິກນີ້ແຫຼະ ມັນກະຜູ້ໜຶ່ງຢູ່ທາງໜຶ່ງ ຜູ້ໜຶ່ງຢູ່ແບບໜຶ່ງ ກໍແບບນີ້ແຫຼະ ເພິ່ນຢາກໃຫ້ອັນນ່າ ເຂົ້າໄປຄຸຍ ແລະໄດ້ຍິນພໍ່ນ້ອງໄລເວົ້າວ່າ ທາງເຮືອນນີ້ເປັນຂອງນ້ອງໄລຜູ້ດຽວ ເປັນນ້ອງຄົນອື່ນນະບໍ່ມີສິດ ເພິ່ນວ່າເວົ້າໄປນັ້ນມັນກໍບໍ່ຖືກ ເພາະວ່າເພິ່ນຊື້ໃຫ້ຢູ່ນຳກັນ ກໍຄືຢາກໄປປັບຄວາມເຂົ້າໃຈໃຫ້ຢູ່ນຳກັນຫັ້ນແຫຼະ. ເພາະວ່າບ່າວຕຽງເຂົ້າໄປກໍຄລິບແລກກໍເຫັນນ້ອງຕຸກເພິ່ນໄປນອນຢູ່ກະທ່ອມນ້ອຍພຸ້ນ. ແລ້ວບັດນີ້ບ່າວຕຽງວ່າໄປນອນຢູ່ຫຍັງຫັ້ນ ຄືບໍ່ຂຶ້ນໄປນອນເຮືອນນຳກັນ. ນ້ອງຕຸກເພິ່ນກໍວ່າມັນບໍ່ຢາກຄ່ອຍຖືກກັນກັບປ້າ ຄືປ້າກໍຂຶ້ນໄປກໍເຮັດໜ້າບໍ່ພໍໃຈ. ບ່າວຕຽງວ່າຊັ້ນກໍ ຮູ້ແລ້ວ. ບ່າວຕຽງກໍຊິສັ່ງໃຫ້ເພິ່ນຂຶ້ນບັດນີ້ ຖ້າຜູ້ໃດບໍ່ພໍໃຈກໍຈັ່ງວ່າກັນວ່າ ດຽວອັນຂຶ້ນໄປເບິ່ງມື້ໜຶ່ງ. ແຕ່ຕື່ນມາແຫຼະ ຖ້າວ່າຍັງຢູ່ນຳກັນໄດ້ ຢູ່ນຳກັນໄດ້ດົນໆ ແລ້ວກໍບໍ່ມີບັນຫາ. ຖ້າມັນຢູ່ນຳກັນບໍ່ໄດ້ແລ້ວ ດຽວບ່າວຊິມາເຄຍໃໝ່. ຕ້ອງໃຫ້ບັກໃດບັກໜຶ່ງອອກ ເພາະວ່າປ້ານີ້ກໍບໍ່ໄດ້ມີສິດ ເປັນຢູ່ເຮືອນ ຫຼັງນັ້ນ ແມ່ນ ເປັນໄພ້ຊື່. ແລ້ວບັດນີ້ ບ່າວຕຽງເຂົ້າໄປມື້ຕໍ່ມາອີກກະ ນ້ອງຕູ້ກໍລົງໄປອີກ ລົງໄປຢູ່ຕົບຄືເກົ່າ. ຢ້ານລົງແຕ່ຄືນນັ້ນບໍ່? ກໍບໍ່ຮູ້ຄືກັນ. ແຕ່ວ່າເພິ່ນກໍບອກວ່າ ເພິ່ນບໍ່ໄດ້ຮ້າຍ ແຕ່ເພິ່ງພໍໃຈລົງມາເອງ. ເອົາ ຖ້າບໍ່ຮ້າຍ ຖ້າບໍ່ຜິດກັນ ເປັນຫຍັງຢູ່ນຳກັນບໍ່ໄດ້? ບ່າວຕຽງກໍຂ້ອງໃຈໝ່ອງນີ້ ມັນຕ້ອງມີແນວແຫຼະ. ມັນຕ້ອງມີແນວ. ແລ້ວບ່າວຕຽງກໍເລີຍຕັດສິນໃຈບອກນ້ອງໄລວ່າ ໃຫ້ນ້ອງໄລກັບເມຍນະເມືອຢູ່ເຮືອນເມຍກ່ອນ ແລ້ວໃຫ້ນ້ອງຕູ້ກັບນ້ອງຕີນຂຶ້ນມາຢູ່ເຮືອນນີ້. ບັດນ້ອງໄຊນັ້ນກໍຈັກເປັນດ້ວຍສັງ ບ່າວຕຽງກໍບໍ່ເຂົ້າໃຈຢູ່ວ່າ ຖ້າອ້າຍບໍ່ຢູ່ກໍບໍ່ຢູ່ຫັ້ນນະ ຢູ່ຫັ້ນນະ. ແຕ່ອ້າຍບໍ່ຢູ່ກໍຢູ່ກັບເມຍ ກໍເວລາໄປເຮັດວຽກເຮັດງານກໍຢ້ານບໍ່ມີຜູ້ເບິ່ງເມຍວ່າ. ແທ້ບ່າວຕຽງກໍເຂົ້າໃຈໄດ້ ໂຕນີ້ກໍແມ່ນ ກໍຖືກ. ແຕ່ວ່າໃນ ນະ ຕອນນັ້ນນະ ຄືໃຫ້ ຕອນມັນຮ້ອນໃຫ້ໄປກ່ອນ. ແລ້ວເພິ່ນກໍບອກວ່າ ບ່າວຕຽງນີ້ເຂົ້າໄປວຸ່ນວາຍ ເວົ້າຄຳນີ້ແຫຼະ. ຂ້ອຍກໍຍ່າງໄປຖາມເລີຍບັດນີ້ ຄືໃນຄລິບນັ້ນແຫຼະ ວ່າອ້າຍມາວຸ່ນວາຍຫຍັງ? ໂຕຄິດວ່າແທ້ອ້າຍນີ້ມາສ້າງບັນຫາໃຫ້ໂຕບໍ່? ຈຶ່ງມາແກ້ບັນຫາໃຫ້ໄດ້ ມາອະທິບາຍໃຫ້ເພິ່ນຟັງ. ແລ້ວເພິ່ນບອກວ່າ ຖ້າມັນຍາກມັນຊາແລ້ວກະໄປຫາຢູ່ຖ້ຳດີກວ່າ. ຂ້ອຍກໍເລີຍວ່າ ໄປກໍໄປ ເຊີນ. ແລ້ວຈັ່ງລຸກຂຶ້ນຊັດໂຕະໃສ່ຂ້ອຍຫັ້ນເດ້. ແລ້ວກໍຕາມນັ້ນແຫຼະ. ປ້ຳເດີ. ແມ່ນ ນັ້ນແຫຼະ ຄ່າວໆ ເລື່ອງເນາະ ຄືຈະໃຫ້ຢູ່ນຳກັນ ຄືໄປຫຼິ້ນມັນເຮືອນເປັນຫຼັງດຽວນີ້ ມັນຍາກບັດ. ບໍ່ ແຕ່ວ່າຫ້ອງກໍສອງຫ້ອງ ສອງຫ້ອງເນາະ. ກໍຄົນລະຫ້ອງເລີຍເດ້. ເພິ່ນອາດຈະມີເບື້ອງ ແມ່ນ ກໍເບື້ອງໃນເນາະ. ແມ່ນ ທາງໃນທີ່ອາດຈະເວົ້າໃຫ້ເຮົາຟັງບໍ່ໄດ້. ແມ່ນ ມີແນ່ນອນ. ບໍລິພໍນຶກອອກ ບາງທີມັນເລື່ອງໃນຄອບຄົວຫັ້ນນະ. ມັນແບບ ມັນມີຄວາມກົດດັນອີ່ຫຍັງຈັກຢ່າງ. ແມ່ນ ຕາມເບິ່ງໆ ແຕ່ມັນເລີຍເວົ້າອອກມາໃຫ້ຟັງບໍ່ໄດ້. ມັນກໍເລີຍແບບ ບັດນີ້ເຮົາເຂົ້າໄປຫຍຸ້ງ. ໄດ້ມາ ຂອບໃຈ. ໂອ້ຍ ໄປເອົາມາ ຈື່ນໄປເອົາອັນນັ້ນໃນເວັບມາໃຫ້ນະ. ກາເຟ ພີ່ນ້ອງເອີຍ. ເຈົ້າທອງເພິ່ນເອົາກາເຟມາ ເວັບໄວ້ ເຂົ້າໄວ້ໃນຕູ້ເວັບນະ. ເອົາໃນເວັບໃຫ້ແດ່ເພິ່ນວ່າ. ໂອເຄ ໂອເຄ ເຂົ້າໃຈຢູ່ ເຂົ້າໃຈຢູ່. ແຕ່ວ່າເຖິງມັນຊິກົດດັນຫຍັງກະຢ່າ ອັນນີ້ຜູ້ນີ້ນີ້ຄົນນອກເນາະ. ແມ່ນ. ເຂົ້າໄປແລ້ວກະ ສຳລັບຄົນເຮົາມັນມີອັນນີ້ກະ ມັນເປັນຜູ້ໃຫຍ່ນີ້ກະອົດເວົ້າຊະ ບັດເມືອແລ້ວກະຈັ່ງເວົ້າພື້ນກະຈັ່ງເວົ້າຊະ. ອັນນີ້ແຫຼະໃສ່ອາລົມຕໍ່ໜ້າເລີຍ ຕັບຂຶ້ນມາໃນນັ້ນເລີຍ. ໂອ້ຍ ດຽວບັດນີ້ລະເລື່ອງລາວຈົບແບບໃດບັດນີ້? ຈົບແບບເວົ້ານຳພໍ່ບ້ານມື້ວານນີ້ນະ ຄືພໍ່ບ້ານກະຕັດສິນວ່າໃຫ້ນ້ອງກຸກໄປຢູ່ ແຕ່ວ່າຊິຢູ່ຫຼືບໍ່ຢູ່ນີ້ບໍ່ຈັກອີກບັດນີ້. ແລ້ວຄົນອື່ນນະໃຫ້ໄປກ່ອນ ໝໍໄລ່ມາຫຍັງ ມາຢູ່ເຮືອນເມຍ. ຝົນຕົກພີ່ນ້ອງ ໃຫ້ນ້ອງຕຸກກັບທ້າວໄຊໄປຢູ່. ກໍບໍ່ໄດ້ວ່າໃຫ້ທ້າວໄຊ ແຕ່ວ່ານ້ອງໄຊຊິໄປຢູ່ນຳກໍຢູ່ ແຕ່ວ່າໃຫ້ຕິດນ້ອງຕຸກໄປຢູ່ ຄົນອື່ນນະຍັງບໍ່ໃຫ້ໄປນະຕອນນີ້. ນັ້ນຄືເປັນເຂີຍເດ້ເນາະ. ແມ່ນ. ຕຸກນະເປັນເມຍຂອງທ້າວໄຊແລ້ວຫວາ? ແມ່ນ. ບໍ່ລີບໍ່ຍັງບໍ່ຢາກຈື່ປານໃດ ມີຕຸກມີຕິກມີນັ້ນບໍ່? ມິກ ຕຸກຕິກມິກ. ຄືແຕ່ວ່າໝໍຕຸກນັ້ນກໍຍັງມີສິດຢູ່ໃນບ້ານຫຼັງນັ້ນນະ ເພາະວ່າຕອນປຸກເຮືອນປຸກສ້າງກໍຢູ່ນຳກັນເດ້ ແຕ່ໝໍໄຊນີ້ຫາກໍມາໃໝ່ເຮືອນແລ້ວ ແລ້ວຈັ່ງມາ ກໍບໍ່ໄດ້ມີສິດ ບໍ່ໄດ້ມີສ່ວນຫຍັງ ບໍ່ມີສ່ວນຫຍັງ ເປັນຜົວຊື່ໆ. ແມ່ນ. ບໍ່ ບໍລີ ແຕ່ບໍລີມາແຕ່ໄທໃໝ່ໆ ເຄີຍຊື້ລົດຖີບໄປໃຫ້ຢູ່ ເອົາລະຄົນໜຶ່ງ ພີ່ນ້ອງ ແມ່ນຊື້ໄປໃຫ້ນາງຕຸກບໍ່ ຫຼືນາງຕິກນີ້ແຫຼະ ແຕ່ຕະກີ້ຍັງນ້ອຍໆເນາະ. ແມ່ນ. ນ້ອຍເລີຍພີ່ນ້ອງເອີຍ ນ້ອຍຍັງຂີ່ລົດຖີບຢູ່ ເຜີວ່າບັດນີ້ເພິ່ນວ່າເອົາຜົວລະ ກໍນ້ອຍ ດຽວນີ້ກໍ 13 ປີ ເນາະ ຈະເອົາ ໂອ້ ໂອ້ ໃຫຍ່ເພິ່ນກໍຈົນແລ້ວ. ຂອບໃຈ ຂອບໃຈ ຂອບໃຈ. ແມ່ນຫຍັງອັນນີ້? ເຂົ້າຂາໝູຫວາ? ນີ້ກໍ ບ່ວງບໍ່ໄດ້ມີເງິນຕິ. ໄດ້ ໄດ້ ໄດ້. ນີ້ກໍໄດ້. ແຕ່ວ່າເບົາລີເບິ່ງໃນບ້ານເມື່ອຄືນນີ້ກໍ ລາວກໍເວົ້າເປັນກາງຄັກຢູ່ພີ່ນ້ອງເອີຍ ເວົ້າໄດ້ຖືກໃຈຢູ່ຫັ້ນນະ. ເວົ້າແບບເຂົ້າຂ້າງຄົນຖືກຢູ່. ກາເຟ ກາເຟ. ມາເດີ ມາເດີ ກິນເຂົ້າເດີ ມາ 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 ມາ. ຫຼາຍຄົນ ເຂົ້າເຊົ້າ ເຂົ້າເຊົ້າ ຫາກໍໄດ້ກິນ. ຫຼາຍຄົນກໍ ຕາມເບົາລີເບິ່ງນີ້ມັກລາວຫຼາຍຢູ່ໃນບ້ານ ເພິ່ນເວົ້າເປັນກາງຫັ້ນນະ. ເວົ້າຄັກຢູ່ ຊັດເຈນຢູ່ ເປັນຄົນມີເຫດມີຜົນ ມີຫຼັກການຢູ່ ການເວົ້າລາວກໍເປັນໃນບ້ານກໍຖືວ່າສຸດຍອດລະພີ່ນ້ອງເອີຍ. ບໍ່ໃຫ້ໃຊ້ອາລົມນະ ແຕ່ຫັ້ນກໍຍັງເນາະ ຊິມີປາກສຽງກັນຢູ່ເນາະ. ເອົາບໍ່ຢູ່ລະ ໄປເບິ່ງ ປ້າ ມັນເອົາໄປມາ ມັນເບິດຄອບຄົວເລີຍເນາະ ຄອບຄົວ ເບິດຄູ່ຄົນນະ ຊື່ຄອບຄົວ. ຄືໃນບ້ານກໍຈົນບອກວ່າ ຄືສຸດບໍ່ຄ່ອຍດື້ ບໍ່ຄ່ອຍຟັງ ຂະໜາດເຮົາເວົ້າຂະໜາດ ພໍ່ບ້ານເວົ້າຂະໜາດນີ້ກໍຍັງສຸດ ຍັງບໍ່ຢາກຟັງຫັ້ນນະ. ບ່າວຕຽງກໍເລີຍຄິດວ່າ ມັນຈະເປັນແນວນີ້ ຕັດບັນຫາຊະ. ມີແຕ່ວ່າໃຫ້ປ່ອຍເຂົາຕາມເວນຕາມກຳ ຄືເອົາຫຼັກສູດພະພຸດທະເຈົ້າ ເຮົາບໍ່ໄປຫຍຸ້ງກັບຄົນພານຫັ້ນນະ. ແມ່ນລະ. ເພາະເຮົາຊິໄປເກາະແກະຫຼາຍ ມັນກໍມີເຮັດ ມີແຕ່ເພີ່ມໂທດໃຫ້ເຮົາພ້ອມໄດ້ ເຮົາຊິເປັນໂທດໄປນຳ ປວດຫົວນຳ. ຂີ້ແລ້ວນະ ຖ້າໄປຢືນໃຫ້ເຂົາດ່າເນາະ. ແມ່ນ ວານນີ້ກໍໄດ້ ກໍບໍ່ແມ່ນວ່າແລ້ວພີ່ນ້ອງ. ງານພໍ່ແມ່ເຮົາລ້ຽງເຮົາມາແທ້ກໍຍັງວ່າ ເພິ່ນກໍຍັງບໍ່ໄດ້ປານນີ້ກັບເຮົາຫັ້ນນະ. ມື້ວານນີ້ຊ້ຳໄປຢືນໃຫ້ທາງນ້ອງໆເພິ່ນດ່າ ມັນແບບວ່າມັນບໍ່ຄັກປານໃດ. ຄົນທີ່ເຄີຍນົບເຄີຍໄຫວ້ເຮົາ ເອົາມາຢູ່ນີ້ ກັບມາດ່າເຮົາບາດ. ພໍ່ຄືເພິ່ນທີ່ເວົ້າສອດໆ ບ່າວຕຽງກັບ ບ່າວຕຽງຊ່ອຍຊີວິດຫຼາຍເທື່ອແລ້ວຕິ. ນີ້ ເອົາ ມີຄົນເຊາະອີກບໍ່? ຮະ? ພໍ່ກັບ ພໍ່ເພິ່ນນັ້ນກໍຂ້ອຍໄດ້ໄປເຮັດເຮືອນໃຫ້. ພໍ່ທີ່ເວົ້າແງ່ງໆໆກັບເມຍ ແລະກະທີ່ຊິເປັນຊິຕາຍ ອັນແຕ່ກ່ອນເພິ່ນເປັນທະຫານ ແລະໄປຖືກສະເກັດລະເບີດຝັງຢູ່ໃນຂາ. ອໍ ພໍ່ຂອງສາວໄລຫັ້ນບໍ່? ແມ່ນ ຄ້າງໂອຍໆ ແລ້ວຂ້ອຍນີ້ພາໄປຫາໝໍທັງເທົ່າໃດເທື່ອ. ສຸດນະ ເລື່ອງນີ້ນະ ຄຸນນະສຸດ. ແມ່ນຢູ່ ແມ່ນຢູ່ ຈຳໄດ້ຢູ່. ຈຳໄດ້ຢູ່ ພໍນຶກອອກຢູ່. ອັນນີ້ ເປັນບັກລະ. ເຂົ້າເລີຍ. ບູດແທ້ ເຂົ້າເລີຍ. ມາ ສາມພອງລະ. ເບິ່ງກັນເນີ້ຍນະ ເບິ່ງອັນນີ້. ນີ້ແຫຼະ ເປັນຫຍັງນະ? ພູມແພ້. ພູມແພ້ຫຍັງຄືຈົນໜັງລອກ? ແມ່ນ ມັນເກົາ ແຕ່ແພ້ຂຶ້ນນັ້ນເຜົາ. ມັນແຕກບັດນີ້ ຕື່ນມາໄດ້ກິນ. ຂອງແທ້ເນາະ ຂອງແທ້. ເປີດ ເອົາໃຫ້ຢູ່ອາກາດ ເພິ່ນບໍ່ໃຫ້ຢູ່ອາກາດຮ້ອນ. ເຢັນໆ ມັນຊິອັກເສບ. ອ່ະ ກໍຊິປະມານນີ້ແຫຼະພີ່ນ້ອງ ເລື່ອງລາວກໍສະຫຼຸບແລ້ວກໍເພິ່ນຕັດສິນໃຫ້ແລ້ວ ໃຫ້ນັກຕຸກຢູ່ເນາະ ເລື່ອງຂອງຄອບຄົວອັນນີ້ກໍໄດ້ພີ່ນ້ອງເອີຍ. ແຕ່ວ່າກໍຄືຊິ ຄັນຈົບໄດ້ກໍໃຫ້ມັນຈົບຊະ ຄືພໍ່ຕຽງເວົ້າຫັ້ນແຫຼະ. ຄັນເຂົ້າໄປກໍມີແຕ່ເລື່ອງປວດຫົວແນ່ນອນເລີຍ. ນີ້ ແບບນີ້ຮະ ເພາະວ່າຜູ້ເປັນພໍ່ເປັນແມ່ກໍບໍ່ເປັນຜູ້ໃຫຍ່ເນາະ. ແມ່ນ ເບິ່ງແລ້ວກໍຄົນທີ່ເປັນຜູ້ໃຫຍ່ກໍຂໍໂທດເພິ່ນເດີລູກເດີ ຊັ້ນຊີ້ແນວມັນບໍ່ຖືກບໍ່ຕ້ອງກໍເວົ້າໄປກວ່າ. ແຕ່ວ່າເບິ່ງແລ້ວກໍຄືວ່າພໍໆກັນ ຜູ້ໃຫຍ່ກໍໄດ້. ເວົ້າຄືຜູ້ໃຫຍ່ບ້ານນີ້ແມ່ນຢູ່ ຄືເວົ້າວ່າເປັນຜູ້ໃຫຍ່ຢູ່ ໃນບ້ານເວົ້າຄື. ເອົາ ເອົາຄົນ ໄປຊັ້ນນະພີ່ນ້ອງ ຈົບແລ້ວ ຢູ່ດີມີແຮງ ມີແຕ່ກໍມາຖາມໄຖ່ທາງບ່າວຕຽງຫັ້ນແຫຼະ. ໂດຍ. ເປັນແນວໃດກໍພໍແລ້ວເນາະ ພໍ່ແມ່ພີ່ນ້ອງທີ່ເປັນຢູທູບກໍໄດ້ ບໍ່ຢາກໃຫ້ເຂົ້າໄປວົນປານໃດ. ໂດຍ. ພີ່ນ້ອງໄອ້ຕາມເບິ່ງໆ ແລ້ວກໍໄປວົນ ມັນກໍຊິຜ່ານມາຮອດພີ້ຄືເກົ່າອີກ. ແມ່ນ. ທາງທີມງານອື່ນໆກໍພໍແລ້ວ ບໍ່ຕ້ອງເຂົ້າໄປຫຍຸ້ງກັບເຂົາເຈົ້າເນາະ. ຄັນໄປຫຍຸ້ງມີບັນຫາມາກໍ ມັນມາຮອດບ່າວຕຽງຄືເກົ່າອີກ ບໍ່ຈົບອີກຫັ້ນນະ. ແລກໆກໍມາຈາກທີ່ຢູທູບກໍໄປຖ່າຍຫັ້ນແຫຼະ ຕະກີ້ກໍບໍ່ໄດ້ມີຫຍັງ ກໍມີບັນຫາວ່າ ມັນມີບັນຫາແຫຼະ ກໍຜູ້ໃຫຍ່ກໍໃຫ້ເພິ່ນ ໃຫ້ເຂົາໄປແກ້ອີກ ກໍບໍ່ວິດເຮົາຄືເກົ່າອີກ. ໂອ້ຍ ເພິ່ງຫົວໃຈ ໄປ ດີມີແຮງພີ່ນ້ອງ ແລ້ວຈັ່ງວ່າກັນ. ໂອ້ຍ ຂອບໃຈຫຼາຍໆ ໂດຍ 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 ເນາະ ທີ່ໃຫ້ກຳລັງໃຈ. ໂອເຄ ບາຍບາຍ ບາຍ ເຮລໂລ ໂອເຄ ສະບາຍດີເດີ ສະບາຍດີ ບາຍບາຍ ສະບາຍດີລູກ ທຸ ທຸ ເກັ່ງໆ ເກັ່ງໆ ເກັ່ງເລີຍ ເກັ່ງເລີຍ.